ສະບາຍດີເນາະ ສະບາຍດີໝູ່ເພື່ອນໝູ່ທຸກຄົນເນາະ ທາງຊ່ອງຢູທູບນີ້ເນາະ. ມື້ນີ້ມີເວລາເນາະ ມາຣີວິວຊຸດທັອບເອໃຫ້ເບິ່ງເນາະ. ອັນນີ້ປະກອບໃຫ້ລູກຄ້າເດີ້. ໂຕນີ້ແມ່ນອັນປະກອບຊິລອງກຸ່ມໃຫ້ລູກຄ້າເລີຍເນາະ. ໂດຍລາຍລະອຽດຄ່າວໆ ຊິຂໍຖ່າຍເປັນຮູບເປັນອັນນັ້ນໜ້ອຍໜຶ່ງກ່ອນເນາະ ໃຫ້ເບິ່ງຄ່າວໆກ່ອນ ແລ້ວຈະຄ່ອຍອະທິບາຍແຕ່ລະຢ່າງນະ. ຊິມາອະທິບາຍວ່າມັນຕ່າງຈາກລຸ້ນເກົ່າແນວໃດເນາະ. ນີ້ເນາະ ອັນນີ້ຕິດສະກອດຊະເນາະ. ນີ້ ສູບລົມແລ້ວເດ້ນີ້ນະ ສູບລົມຕັ້ງວາວໃຫ້ແລ້ວເນາະ. ຊິເອົາມາລອງກຸ່ມໃຫ້ລູກຄ້າເນາະ. ທ່ານໃດສົນໃຈກໍໃຫ້ທາງຮ້ານເຮົາລອງກຸ່ມໃຫ້ກໍໄດ້ເນາະ ຄັນເອົາແທ້ເນາະ. ຫຼັງຈາກທີ່ໂອນເງິນມັດຈຳແລ້ວ ແລ້ວກໍເຮົາລອງກຸ່ມໃຫ້ເລີຍເນາະ. ຖ້າຢາກໃຫ້ລອງກຸ່ມເນາະ ເຮົາກໍລອງກຸ່ມໃຫ້ເລີຍເນາະ ຖ່າຍເປັນຄລິບວິດີໂອສົ່ງໃຫ້ພ້ອມເນາະ. ຄ່າວໆ ລາຍລະອຽດຄ່າວໆ ເບິ່ງຕາມນີ້ນິດໜຶ່ງເນາະ. ອັດສຽງເປັນໂຕແກ່ນແທກເດີ້. ເນາະ ກໍຊິປະມານນີ້ເນາະ ອະທິບາຍແຕ່ລະຢ່າງໃຫ້ເບິ່ງເນາະ. ອັນນີ້ເປັນລຸ້ນທັອບເອເນາະ ອອກ 2025 ນີ້ເນາະ. ປີຜະລິດແມ່ນ 2025 ເນາະ ແຕ່ວ່າໂຕນີ້ເຂົາເຈົ້າອອກໃໝ່ໃຫ້ເນາະ. ແນວໃດຈຶ່ງວ່າອອກໃໝ່ໃຫ້ເນາະ ໃຫ້ບູນີ້ເນາະ. ໂຕນີ້ຈະນ້ອຍເນາະ ບໍ່ຄືໂຕລຸ້ນເກົ່າເນາະ ລຸ້ນເກົ່າມັນຈະໃຫຍ່ເນາະ. ໂຕຖ້າເອົາກ້ອງມາຈັບ ລຸ້ນເກົ່າມັນຈະໃຫຍ່ເນາະ ໂຕໃໝ່ນີ້ຈະນ້ອຍເນາະ ນ້ອຍແລ້ວກໍເບົາຂຶ້ນເນາະ ນ້ຳໜັກເບົາເນາະ. ຊຸດນີ້ມາພ້ອມກັບຖັງຄາບອນກ້ອງ BSA ເນາະ. ລາວເປັນລາວ 12 ກຽວເນາະ ມາໂຕ TK 12 ກຽວ ແຕ່ວ່າເປັນລາວສີດຳເນາະ. ນີ້ປັບຂຶ້ນໄດ້ເນາະ ແຕ່ວ່າປັບຍາວສັ້ນບໍ່ໄດ້ນະ ຖ່າຍໜ້ອຍ. ງາມແບບນີ້ເລີຍ. ທາງໃນ ເຫັນນີ້ລະ ກ້ອງ BSA ນະ ເສັ້ນຈະມີໃບບວກ ແລ້ວກະມີໄມ້ຈ້ຳ ແລ້ວກະມີອັນເລກນະ 246 ເນາະ ຄືກັນນະ. ໂຕນີ້ບໍ່ທັນປັບເລີຍນະ. ມີລູກຄ້າບາງຄົນຖາມວ່າ ເຮົາຈະປັບແນວໃດເນາະ ກ້ອງເນາະ ຖ້າເຮົາຍິງໄລຍະ 40 50 ແມັດລົງມາຮອດ 20 ປາຍແມັດນີ້ເນາະ ໃຫ້ປັບນີ້ເນາະ ມັນຈະມີໝາຍນີ້ ໝາຍຂາວໆນີ້ເນາະ ປັບທາງນີ້ໃຫ້ຢູ່ໃນລະດັບ 25 ຫຼື 30 ນີ້ກໍໄດ້ເນາະ ເລນຢູ່ໃນລະດັບນີ້ກໍໄດ້ນະ ເພື່ອໃຫ້ເສັ້ນແລງເຮົາແຈ້ງດີນະ ເຮົາຍິງໝໍນະ. ທາງນີ້ໃຫ້ຢູ່ໃນເລກ 7 ເລກ 6 ເລກ 7 ນີ້ກໍໄດ້ນະ. ຖ້າຍິງ 25 ແມັດໃສ່ເລກ 6 ກໍໄດ້ ຍິງ 27 28 ແມັດໃສ່ເລກ 7 ຂຶ້ນນະ ສ່ຳນີ້ກໍໄດ້ນະ. ຖ້າມັນຊູມໝໍກາຍ ມັນຈະເຮັດໃຫ້ມົວຄືກັນນະ ເຮົາສ່ອງໃກ້ໆຈະມົວນະ. ບໍ່ເຫັນດີນະ. ມາໃນເດີມ ທັອບເອກະຖືວ່ານ້ຳໜັກເບົາຢູ່ນະ ອອກມາໃໝ່ ໂຕນີ້ນ້ອຍເນາະ ນ້ຳໜັກເບົາ ເບົາຂຶ້ນກວ່າເກົ່ານະ ບໍ່ຫຼຸດກວ່າເກົ່ານະ. ລາວແມ່ນລາວ ຊຸດນີ້ເປັນລາວ 53 ເສັ້ນ ລາວ 53 ແຕ່ເຮົາຖອດໂຕອັນນີ້ ຕົວປອກອັດສຽງຢູ່ໃນນີ້ນະ ຕົວແຫວນຢູ່ໃນນີ້ ເອົາອອກນີ້ພໍດີເລີຍນະ. ຊິລອງມາລອງເບິ່ງນະ. ມີລາວ 12 ກຽວນະ ກັບລາວແປດກຽວ ມັກຕົວໃດກໍໄດ້ນະ ໃສ່ຕົວນັ້ນໃຫ້ນະ. ຊິມີຕັ້ງລາວໃຫ້ 11 ນະ 10 11 ນີ້ນະ. ດຽວຊິມາລອງເບິ່ງວ່າຊິກຸ້ມສ່ຳໃດນະ. ຊິຖ່າຍເປັນຄລິບໃຫ້ເດີ ຖ່າຍຄລິບເດີ ຊິມີໃຫ້ເບິ່ງເນາະ ຖ່າຍຄລິບເດີ ເຮົາລອງກຸ້ມຫັ້ນນະ. ເນາະ ຂໍຂອບໃຈຫຼາຍໆເນາະ. ຖ້າທ່ານໃດ ໝູ່ເພື່ອນຜູ້ໃດສົນໃຈກໍສາມາດຕິດຕໍ່ມາໄດ້ເນາະ ເຄື່ອງຜົມຍັງມີພ້ອມສົ່ງຢູ່ເນາະ. ບໍ່ວ່າຈະເປັນລຸ້ນນີ້ ລຸ້ນ Tactical MC K2 ຖືວ່າຍັງມີຢູ່ນະ ສີ່ລຸ້ນນີ້ເນາະ ມີທັງຖັງຄາບອນ ຖັງອາລູນຳກັນເລີຍເນາະ. ເອົາ ຂໍຂອບໃຈຫຼາຍໆເນາະ. ຖ້າທ່ານໃດສົນໃຈເນາະ ຢາກຮູ້ຕົວໃດອີກ ກໍເຮົາຈະເຮັດຄລິບສົ່ງໃຫ້ເປັນການສ່ວນຕົວອີກເນາະ. ສຳລັບຊຸດນີ້ເນາະ ລາຄາແມ່ນ 11 ລ້ານ 8 ແສນກີບນະ ຫຼຸດໄດ້ໜ້ອຍໜຶ່ງເນາະ. 11 ລ້ານ 8 ແສນກີບນະ ຫຼຸດໄດ້ໜ້ອຍໜຶ່ງເນາະ. ໄດ້ຂອງແຖມຄືໝໍ້ ຊຸດໂອລິງ ກໍສູບເນາະ ແລ້ວກໍລູກກຳໜຶ່ງໃຫ້ເນາະ. ເອົາ ຂອບໃຈຫຼາຍໆ.